ບັນດາກ້ອນຫີນເຊື່ອມໂຍງຊົນເຜົ່າຈຳ. ວັນທີ 26 ເດືອນກຸມພາ ເປັນມື້ທຳອິດຂອງເທດສະການວັນບຸນຫ້າມື້ຫວານ ຢູ່ຕາມໝູ່ບ້ານຊົນເຜົ່າຈຳຂອງສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງຊົນເຜົ່າດັ່ງກ່າວນີ້ ສ່ວນໜຶ່ງແມ່ນຖືສາສະໜາບານີ ຫຼື ອິດສະລາມ. ໃນພິທີເປີດເຮັດເທດສະການບຸນຫ້າມື້ຫວານ ກໍເປັນວັນທີ່ເຂົາເຈົ້າໄດ້ພາກັນໄປອະນາໄມທຳຄວາມສະອາດຂຸມສົບ ແລະ ເອົາບັນພະບຸລຸດຂອງເຂົາເຈົ້າມາເຮັດບຸນກິນທານຢູ່ກັບຄອບຄົວ. ໃນເທດສະການນີ້ກໍໄດ້ມີຫຼາກຫຼາຍສີສັນວັດທະນະທຳເກົ່າແກ່ທີ່ປະຊາຊົນບູຊາມາ ເຊັ່ນ ກ້ອນຫີນທີ່ຕັ້ງຢູ່ຕາມຂຸມສົບຂອງຊົນເຜົ່າຈຳ ກໍໄດ້ກາຍເປັນວັດຖຸທີ່ສະທ້ອນເຖິງແຫຼ່ງທີ່ມາຂອງຊົນເຜົ່າ ແລະ ເປັນວັດຖຸທີ່ເຊື່ອມໂຍງບັນດາໝູ່ບ້ານຊົນເຜົ່າຈຳຕື່ມອີກ. ຕົວຢ່າງໃນສຸສານເກົ່າແກ່ແຫ່ງໜຶ່ງຂອງຊົນເຜົ່າຈຳທີ່ຖືສາສະໜາບານີ ແຂວງນິງທວນ, ເຊິ່ງເປັນວັນພິເສດດັ່ງກ່າວນີ້, ປະຊາຊົນຢູ່ໃກ້ ຫຼື ໄກ ກໍພາກັນມາເຕົ້າໂຮມຢູ່ສະຖານທີ່ແຫ່ງນີ້ ເພື່ອບູຊາກ້ອນຫີນ, ອະນາໄມໃຫ້ສະອາດ, ພ້ອມທັງຖວາຍເຂົ້າປາອາຫານ ແລະ ສິ່ງສຳຄັນແມ່ນບໍ່ໃຫ້ຂາດຄຳໝາກພູ. ຫຼັງຈາກນີ້ກໍມີພິທີອັນສຳຄັນ ເພື່ອເຊື້ອເຊີນເອົາບັນພະບຸລຸດເມືອເຮືອນ ເພື່ອສະຫຼອງວັນບຸນຫ້າມື້ຫວານ. ທ້າວ ໜິງ ຊວນຮຸ່ງ ປະຊາຊົນແຂວງນິງທວນ ໃຫ້ຮູ້ວ່າ ກ້ອນຫີນນັ້ນແມ່ນປຽບເໝືອນກັບເຮືອນຢູ່ຂອງຜູ້ທີ່ລ່ວງລັບໄປແລ້ວ, ເຊິ່ງຈະມີສອງກ້ອນ, ທາງຫົວ ແລະ ທາງຕີນ. ແຕ່ລະຄົນເມື່ອເສຍຊີວິດແລ້ວ ຈະຖືກປັກຫຼັກໝາຍດ້ວຍສອງກ້ອນຫີນ. ສະນັ້ນ, ສຸສານຂອງຊົນເຜົ່າຈຳທີ່ຖືສາສະໜາບານີ ແລະ ອິດສະລາມ ຈຶ່ງມີກ້ອນຫີນລຽງກັນເປັນຈຳນວນຫຼວງຫຼາຍ ແລະ ຢູ່ຮ່ວມຕາມກາລະເວລາ, ພ້ອມທັງເປັນສິ່ງທີ່ກ່າວເຕືອນເຖິງບັນພະບຸລຸດຂອງຕົນ. ທ່ານ ບາ ມິງຈຽນ ສູນຄົ້ນຄວ້າວັດທະນະທຳຊົນເຜົ່າຈຳ ກ່າວວ່າ, ກ້ອນຫີນແມ່ນຕົວແທນໃຫ້ແກ່ທັງຕະກູນຂອງຊົນເຜົ່າຈຳ, ເມື່ອເຂົາເຈົ້າລ່ວງລັບໄປ ກໍຈະກາຍເປັນບັນພະບຸລຸດຂອງຄົນລຸ້ນໃໝ່, ໂດຍບໍ່ຈຳແນກອາຍຸ, ເພດ ແລະ ຊື່ສຽງລຽງນາມ. ເມື່ອຮອດເທດສະການວັນບຸນ, ປະຊາຊົນຈະເຊື້ອເຊີນເອົາເຂົາເຈົ້າກັບເມືອເຮືອນ ແລະ ເຖິງປັດຈຸບັນປະຊາຊົນເຜົ່າຈຳ ເຖິງວ່າຢູ່ຫ່າງໄກ, ເມື່ອຮອດເທດສະການວັນບຸນຫ້າມື້ຫວານ, ເຂົາເຈົ້າກໍຈະກັບຄືນບ້ານ ແລະ ຈະໄປກາບໄຫວ້ຂຸມສົບທີ່ມີກ້ອນຫີນຕັ້ງໄວ້ ເພື່ອລະນຶກເຖິງຜູ້ທີ່ລ່ວງລັບໄປແລ້ວນັ້ນ.